ກໍຖືວ່າມາຫາເລາະມາເບິ່ງໄດ້ ກໍຖືວ່າເບິ່ງວິວທຳມະຊາດແບບຊີ້ ກໍຖືວ່າເປັນຕະຫຼາດຫຼັກ 2 ເປັນຕະຫຼາດຫຼັກ 2 ຢູ່ທາງນີ້. ນີ້ກໍຈະມີປ້າຍບອກນີ້ ດ່ານນາເພົ້າ 146 ວຽງ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ສະຫວັນບັນນາ. ມື້ນີ້ຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດຖະໜົນຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ. ກໍຖືວ່າເອົາເປັນບັນຍາກາດຍາມກາງເວັນກ່ອນ ບາດນີ້ມາໃຫ້ຊົມວ່າຈະເປັນແບບໃດ. ຕອນນີ້ອອກຈາກບ້ານຈອມແຈ້ງ ນີ້ອອກຈາກສະໜາມກິລາ. ໂອ້ ເພິ່ນມີກັບສະໜາມກິລາ ສະໜາມກິລາຂອງແຂວງ. ນີ້ເພິ່ນໄດ້ປັບປຸງແລ້ວຜູ້ຊົມ ປັບປຸງ. ໂອ້ ກຳລັງປູກຫຍ້າ ກຳລັງປູກຫຍ້າເດ້ນີ້. ໂອ້ ງາມ ງາມ ງາມ. ໝົດແລ້ວ. ວັນນີ້ຈະພຸ້ນແຫຼະ ເດີນທາງໄປໃຈກາງເມືອງເນາະ ອອກໄປພຸ້ນເບິ່ງວ່າບັນຍາກາດຈະເປັນແບບໃດ ສວຍງາມບໍ່. ກໍຖືວ່າອີກໜຶ່ງບັນຍາກາດທີ່ຊ່ອງສະຫວັນບັນນາກໍໄດ້ມາອັບເດດ. ມື້ນີ້ກໍເປັນວັນທີ 1 ເດືອນ 8 ປີ 2026 ກໍຖືວ່າໃຊ້ເວລາວ່າງໆໃນຍາມບ່າຍໆ ແລະ ໃກ້ບ່າຍແລ້ວ ເກືອບ 4 ໂມງລະ ມື້ນີ້ເກືອບ 4 ໂມງລະ. ກໍຖືວ່າໄດ້ເອົາພາບບັນຍາກາດໃນມື້ພັກມື້ຜ່ອນນະ ບໍ່ແມ່ນມື້ບຸນມື້ທານຕ່າງໆ ກໍຖືວ່າຈະເປັນແບບໃດ ຖະໜົນສວຍງາມບໍ່ ຫຼືວ່າແນວໃດ. ກໍບໍ່ໄດ້ມາເລາະແບບຊີ້ດົນລະ ໃນຍາມກາງເວັນແບບຊີ້. ອອກມາຮອດນີ້ກໍຈະເປັນໂຮງຮຽນ ໂຮງຮຽນປະຖົມມັດທະຍົມ. ນີ້ ມາຮອດຈຸດນີ້ນີ້ ລ້ຽວຂວາໄປນີ້ກໍຈະໄປຊອດໄປທາງພະທາດເມືອງເກົ່າ ພະທາດເມືອງເກົ່າ ກໍຈະລ້ຽວຊ້າຍໄປເບື້ອງນີ້. ໃນສ່ວນທາງເບື້ອງຂວານີ້ກໍຈະເປັນໂຮງຮຽນປະຖົມສົມບູນຈອມແຈ້ງ. ໃນຍາມນີ້ ໂອ້ ແຕ່ວ່າມາຍາມເມື່ອຄືນນີ້ ເພິ່ນໄຕ້ໄຟທຸກດອກ ທີ່ເປັນໄຟເຍືອງທາງນີ້ສວຍງາມຮຸ່ງເຊື່ອນໆ. ກໍຖືວ່າຢູ່ໃນແຄມທາງກໍມີຜູ້ຄົນມາຂາຍ ມາຂາຍຂອງກິນ ໝາກໄມ້ ປີ້ງ ອື່ນໆ. ນີ້ກໍຖືວ່າອີກໜຶ່ງບັນຍາກາດທີ່ຜູ້ຄົນທີ່ມາເລາະມາຊົມຢູ່ໃນຈຸດນີ້. ທີ່ຈິງແລ້ວຢູ່ໃນຖະໜົນເສັ້ນນີ້ນີ້ ເປັນໜຶ່ງຈຸດທີ່ວ່າມີຕົ້ນໝາກຫຳງົວ ທີ່ຢູ່ລຽບຕາມສອງຟາກ ເບື້ອງຊ້າຍ ແລະ ເບື້ອງຂວານີ້ ຄືແນມໄປທາງເມືອງທ່ານາ ເປັນອີກໜຶ່ງຈຸດທີ່ປະດັບປະດາສວຍເດັ່ນ ທີ່ວ່າເຮັດໃຫ້ເປັນຈຸດຊົມສວຍງາມຢູ່ໃນຂອງເມືອງທ່າແຂກນີ້ໄດ້. ແທ້ວ່າຖ້າມາຍາມເມື່ອຄືນ ເພິ່ນກໍຈະໄຕ້ໄຟ ມີໄຟແສງສີ ສັງເກດເປັນຍ້ວຍລົງຫັ້ນຈະເປັນດອກໄຟເດີຜູ້ຊົມ. ກໍຖືວ່າເປັນດອກໄຟແສງສີສວຍງາມທີ່ປະດັບປະດາກອດກ່ຽວຂຶ້ນຢູ່ໃນຕົ້ນໝາກຫຳງົວນີ້ເອງ. ສວຍງາມ ກໍຖືວ່າມາຫາເລາະມາເບິ່ງໄດ້ ກໍຖືວ່າເບິ່ງວິວທຳມະຊາດແບບຊີ້ ກໍຖືວ່າກໍພໍໄດ້ຊົມບັນຍາກາດທີ່ຕົວເມືອງທ່າແຂກມາອັບເດດໃນປີ 2026. ດຽວນີ້ກໍເປັນເກືອບທ້າຍໆປີແລ້ວແຫຼະ ຮອດເດືອນ 8 ແລ້ວເດ້ ກາຍເຄິ່ງປີມາແລ້ວ ບຶດດຽວປີໜຶ່ງ ໄວແທ້ໆ 365 ວັນ. ກໍຖືວ່າເຫັນປະຕູໂຂງຢູ່ທາງເບື້ອງທາງໜ້ານີ້ ເພິ່ນກໍໄດ້ກໍ່ສ້າງ ຫຼືວ່າຕິດຕັ້ງມາໄດ້ 2-3 ປີແລ້ວລະ ເພິ່ນກໍປະໄວ້ໃຫ້ໄດ້ຊົມຢູ່ໃນນີ້. ເວລາເລາະໄປເລື້ອຍໆ ບາດນີ້ຈະອອກຈາກນີ້ໄປແລ້ວ ໄປທາງຖະໜົນ ເຂົ້າໄປທາງຕະຫຼາດຫຼັກ 2 ອອກໄປຊອດຫຼັກ 4 ນີ້. ມາຮອດນີ້ກໍຈະເປັນຂອບເຂດບ້ານສົມສະໜຸກ ຂອບເຂດບ້ານສົມສະໜຸກ ເປັນຈຸດບ້ານສົມສະໜຸກ. ໃນສ່ວນເບື້ອງທາງຊ້າຍນີ້ກໍຈະເປັນບ້ານຫຍັງ ບ້ານທ່າແຂກ ບ້ານທ່າແຂກກາງ. ເອົາ ເດີນທາງຕໍ່ໄປ. ຖືວ່າມາເບິ່ງສັງເກດລົດກໍບໍ່ຫຼາຍປານໃດຜູ້ຊົມ ກໍຖືວ່າບໍ່ມີງານຫຍັງເດ້. ຖ້າວ່າເກີດມີງານຂຶ້ນຢູ່ໃນພາຍໃນເທດສະບານເມືອງນີ້ ກໍລົດກໍຫຼາຍໄດ້ ເຫັນວ່າເປັນເມືອງນ້ອຍແບບຊີ້ ກໍຖືວ່າຄຶກຄື້ນພໍສົມຄວນ. ກໍຖືວ່າເປັນຫ້າງຮ້ານຕ່າງໆທີ່ຢູ່ໃນເມືອງທ່າແຂກນີ້ ເຖິງວ່າເປັນເມືອງນ້ອຍ ແຕ່ມີຫ້າງຮ້ານຂາຍເຄື່ອງຫຼາຍ ຮ້ານອາຫານອື່ນໆ ກໍຖືວ່າຄົບວົງຈອນວ່າຊັ້ນຊະ. ແລະ ນອກຈາກນັ້ນແລ້ວມີເສົາໄຟຢູ່ສອງຟາກຊ້າຍຂວາມື ແຕ່ມາຍາມມື້ຄືນເພິ່ນກໍຈະເປີດສອດແຈ້ງເລີຍ. ຖືວ່າໄປມາໄດ້ສະດວກ ຖືວ່າສະອາດງາມຕາ. ມື້ນີ້ຊ່ອງສະຫວັນບ້ານນາກໍໄດ້ນຳພາຜູ້ຊົມມາເລາະ ກໍຖືວ່າໄດ້ເປັນອີກໜຶ່ງໂອກາດດີທີ່ວ່າຝົນບໍ່ຕົກ ແຕ່ວ່າສະພາບອາກາດກະຟ້າບົດຢູ່ຕອນນີ້. ດີແຕ່ຝົນບໍ່ຕົກ ຖ້າຝົນຕົກກໍໄປມາຍາກ ບໍ່ສະດວກປານໃດໃນການເລາະເອົາເກັບພາບແບບຊີ້ມາໃຫ້ຜູ້ຊົມ. ໂອ້ ຖືວ່າລົດແກ່ນ້ຳນີ້ ລົດມາແກ່ນ້ຳ ລົດມາເອົານ້ຳ. ໂອ້ ຂ່າວມາວ່າມີໄຟໄໝ້ເດ້. ມື້ນີ້ວັນທີ 1 ເດືອນ 8 2026 ຂ່າວມາວ່າມີໄຟໄໝ້ຕະຫຼາດຫຼັກ 3 ຫຼືວ່າຕະຫຼາດສຸກສົມບູນ. ກໍເລີຍວ່າເຫັນມີລົດດັບເພີງ ລົດນ້ຳທີ່ເຂົ້າມາດູດເອົານ້ຳ ຢູ່ໃນຕາມຈຸດດັບເພີງທີ່ເພິ່ນກຳນົດໄວ້. ນີ້ ຈຸດນີ້ກໍຖືວ່າເປັນຈຸດໜຶ່ງທີ່ວ່າລົດມາເອົານ້ຳ. ເອົານ້ຳຢູ່ນີ້ ນ້ຳດັບເພີງ ເປັນລົດດັບເພີງ ນີ້ກໍສາມຄັນ ແລ້ວກໍມີລົດອັນນີ້ອີກ ລົດດັບເພີງມາເອົານ້ຳ. ກໍຖືວ່າໃນນີ້ສັງເກດເບິ່ງຖະໜົນຫົນທາງສະອາດງາມຕາ ແລະ ນອກຈາກນັ້ນທາງຍ່າງເພິ່ນກໍໄດ້ຂະຫຍາຍເຮັດກວ້າງເກືອບ 3 ແມັດ ນີ້ 3 ແມັດ ປູຖະໜົນແປດຫຼ່ຽມ. ຈຸດພິເສດໃນຈຸດນີ້ນີ້ ຖ້າຮອດໃນຍາມມື້ປີໃໝ່ລາວ ສົງການປີໃໝ່ລາວ ກໍຈະມີຜູ້ຄົນມາສະເຫຼີມສະຫຼອງຫົດນ້ຳຢູ່ຕາມເສັ້ນທາງນີ້ ແລະ ເພິ່ນກໍໄດ້ປິດບໍ່ໃຫ້ລົດເຂົ້າມາ ເພື່ອປະໃຫ້ພໍ່ແມ່ປະຊາຊົນທີ່ຫຼິ້ນຢູ່ໃນແຄມທາງນີ້ເອງ. ກໍຖືວ່າດີ ໂອ້ໂຫ ລົດບໍ່ຫຼາຍປານໃດ ຄືວ່າກໍໄປມາໄດ້ສະດວກສະບາຍ ສະດວກສະບາຍ. ກໍຖືວ່າສອງຟາກເບື້ອງຊ້າຍເບື້ອງຂວານີ້ ກໍຈະມີຫ້າງຮ້ານທີ່ວ່າຂາຍເຄື່ອງແຟຊັ່ນ ເຄື່ອງນຸ່ງຫົ່ມ ເຄື່ອງໃຊ້ສອຍ ເຄື່ອງອຸປະໂພກບໍລິໂພກ ຄົບພຽບ ຄົບວົງຈອນ. ກໍເລາະຢູ່ໃນຈຸດນີ້ກໍຖືວ່າຄົບສຸດແຫຼະ. ນອກຈາກນັ້ນແລ້ວກໍຈະມີຫ້າງຂາຍເຄື່ອງປະເພດເຄື່ອງກໍ່ສ້າງ. ນີ້ກໍຈະແມ່ນຂອບເຂດບ້ານຈອມທອງ ຂອບເຂດບ້ານຈອມທອງ ອອກຈາກນາບົງ ແລ້ວກໍຈອມທອງ ຈອມທອງໄປ ແລ້ວກໍພຸ້ນແຫຼະ ບ້ານສຸກສະຫວັນ. ກໍຖືວ່າໃນຈຸດທາງໜ້ານີ້ ກໍທີ່ໃກ້ຈະມາຮອດນີ້ ກໍຈະເປັນຕະຫຼາດຫຼັກ 2 ເປັນຕະຫຼາດຫຼັກ 2 ຢູ່ທາງນີ້ ກໍຈະເປັນປະເພດຂາຍຕະຫຼາດສົດ ຂາຍເສື້ອຜ້າອື່ນໆ. ແຕ່ຖືວ່າຕະຫຼາດທີ່ໃຫຍ່ທີ່ສຸດແມ່ນຕະຫຼາດຫຼັກ 3 ຫຼືຕະຫຼາດສຸກສົມບູນທີ່ໃຫຍ່ກວ່າໝູ່ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນນີ້. ນີ້ທາງເບື້ອງຂວານີ້ເປັນຕະຫຼາດຫຼັກ 2 ເປັນຕະຫຼາດຫຼັກ 2. ເດີນທາງໄປເລື້ອຍໆ. ກໍຄືເຫັນໃນສະພາບນີ້ແຫຼະຜູ້ຊົມ ກໍຖືວ່າຊີວິດການເປັນຢູ່ຂອງພໍ່ແມ່ປະຊາຊົນຢູ່ ໂດຍສະເພາະຊາວເມືອງທ່າແຂກນີ້ ກໍຖືວ່າໃນມື້ປົກກະຕິ ໂອ້ ກໍຖືວ່າຍັງມີລົດດັບເພີງເພິ່ນມາເອົານ້ຳເລີຍ ເກີດໄຟໄໝ້ຕະຫຼາດຫຼັກ 3 ຄິດວ່າຕັ້ງແຕ່ພຸ້ນແຫຼະ ບ່າຍໂມງມາ ຜູ້ຊົມເອີຍ ວັນທີ 1 ເດືອນ 8 2026 ເກີດເຫດການທີ່ບໍ່ຄາດຄິດ ທີ່ວ່າເກີດໄຟໄໝ້ຕະຫຼາດ. ນີ້ກໍຈະເປັນວົງວຽນນ້ຳພຸ ໄປທາງນີ້ກໍຈະໄປຊອດທາງຕະຫຼາດຫຼັກ 3. ແຕ່ວ່ານະ ບຸງນ້ອຍບໍ? ພໍໄດ້ຊົມໄດ້ເບິ່ງບັນຍາກາດຍາມບ່າຍໆ ໃຊ້ເວລາຕັ້ງໃຈມາສະເພາະໃນຜູ້ຊົມ ກໍຖືວ່າຕັ້ງໃຈມາເລາະເອົາເກັບພາບບັນຍາກາດມາໃຫ້ຜູ້ຊົມເນຍ ກໍເປັນມື້ພັກມື້ຜ່ອນ ມື້ນີ້ເປັນວັນເສົາ ວັນທີ 1 ເດືອນ 8 2026. ກໍຖືວ່າໃນເມື່ອກ່ອນນີ້ ຖະໜົນເສັ້ນນີ້ນີ້ຖືວ່າເປັນທາງສອງເລນ ເພິ່ນກໍໄດ້ຂະຫຍາຍບ່າທາງ ຂະຫຍາຍອອກອີກ 3 ແມັດນີ້ ກໍວ່າກັບກາຍມາເປັນທາງສາມເລນ ໄປມາໄດ້ສະດວກນີ້ ກໍຖືວ່າສັງເກດຂອບເບື້ອງຂວາຫັ້ນທີ່ວ່າເປັນສີປູນຍັງຂາວໆໃໝ່ໆ ກໍຖືວ່າເພິ່ນຫາກໍ່ສ້າງສຳເລັດໃນທ້າຍປີ 2025 ທີ່ຜ່ານມາແລ້ວ. ໃນສ່ວນເບື້ອງນີ້ໄປອີກນີ້ກໍຈະເປັນຈຸດໜຶ່ງທີ່ວ່າເພິ່ນໄດ້ຕິດຕັ້ງໄຟແຍງທາງຢູ່ໃຈກາງ. ຮອດຍາມມື້ຄືນນະ ຍາມມື້ຄືນກໍຖືວ່າໄຟຮຸ່ງສະເທືອນສອດແຈ້ງເລີຍສຸດ. ຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ຊ່ວຍເສຍສະໜັບສະໜູນຊ່ອງຢູທູບ ສະຫວັນບັນນາດ້ວຍດີສະເໝີມາ ເພື່ອຈະໄດ້ຮັບຂ່າວຄາວວິດີໂອມາໃຫ້ຜູ້ຊົມໄດ້ຮັບຊົມ. ສະອາດງາມຕາກວ້າງຂວາງພີ່ນ້ອງ ກໍຖືວ່າສັງເກດເບິ່ງໄໝ ຖືວ່າໃນຄູກາງເພິ່ນກໍໄດ້ ເພິ່ນໃສ່ແບບຊີ້ ກໍຖືວ່າຜ່ານມາກໍປູກກັບທີ່ ປູກກັບທີ່ ແລ້ວກໍຖືວ່າ ຖ້າບໍ່ມີການບົວລະບັດນັ້ນນະ ກໍຮູ້ສຶກວ່າມັນຫຍ້າຕາຍ. ບັດນີ້ໃນແບບເພິ່ນເຮັດໃສ່ແບບໂຖ ຖ້າວ່າໃສ່ໂຖແບບຊີ້ມາຕັ້ງນີ້ ກໍຖືວ່າອີກໜຶ່ງເປັນມີຈຸດດີຄືກັນ ກໍຖືວ່າເທື່ອເຮົາຢາກຍ້າຍປ່ຽນນີ້ ກໍຖືວ່າໄດ້ສະບາຍ. ນອກຈາກນັ້ນແລ້ວ ຢູ່ໃນຈຸດຄູກາງກໍໄດ້ມີການຕິດຕັ້ງໄຟສະທ້ອນນີ້ ມາຍາມມື້ຄືນ ສາຍຕາດອກວ່າລົດໄດ້ສາດໃສ່ ກໍຖືວ່າສາມາດເຫັນຊັດເຫັນໄດ້ດີ. ກໍຖືວ່າມາຮອດຈຸດນີ້ກໍຈະເປັນຂອບເຂດບ້ານໂພນສະອາດ ນີ້ ໃກ້ໆກັບໄຟແດງຫຼັກ 4 ທີ່ຖະໜົນ 13 ໃຕ້ຜ່ານນັ້ນເອງ. ກໍຖືວ່າເປັນອີກໜຶ່ງບັນຍາກາດທີ່ຂ້າພະເຈົ້າໄດ້ນຳພາ FC ໄດ້ເລາະຊົມກາງເມືອງທ່າແຂກ ເຊິ່ງເລີ່ມຈາກຖະໜົນເສັ້ນຫຼັກໆນີ້ແຫຼະ ກໍຖືວ່າເປັນເສັ້ນຫຼັກໆຂອງເມືອງທ່າແຂກລະ. ໃນຈຸດອອກຈາກນີ້ໄປນີ້ເກືອບ 200 ແມັດນີ້ ເປັນເສັ້ນທາງທີ່ຫາກໍ່ສ້າງໃໝ່ໃນຕົ້ນປີ 2026 ນີ້ນະຜູ້ຊົມເອີຍ. ກໍຖືວ່າເປັນທາງຄອນກຣີດ ໃນເມື່ອກ່ອນເປັນທາງຢາງ ກໍຖືວ່າມີຈຸດເປັນຂຸມ ກໍຖືວ່າປັດຈຸບັນນີ້ເພິ່ນໄປປັບປ່ຽນມາເປັນທາງຄອນກຣີດທີ່ວ່າ ທີ່ເຫັນຢູ່ໃນນີ້ ແໝ່ນບໍ່ ກໍຖືວ່າຄູກາງເພິ່ນກໍໃສ່ເປັນດອກໄມ້ ໂຖດອກໄມ້ຕັ້ງຄືເກົ່າ. ນີ້ກໍຈະມີປ້າຍບອກນີ້ ດ່ານນາເພົ້າ 146 ວຽງຈັນ 337 ແລະ ປາກເຊ 335 ກິໂລແມັດ. ນີ້ກໍຖືວ່າເປັນອີກໜຶ່ງປ້າຍທີ່ບົ່ງບອກໃນທິດທາງ ສາມທິດທາງ ນາເພົ້າ ປາກເຊ ແລ້ວກໍນະຄອນຫຼວງວຽງຈັນ. ຕອນນີ້ກໍໄດ້ເດີນທາງມາຮອດໄຟແດງຫຼັກ 4 ນະ ໄຟແດງຫຼັກ 4 ເຮົາລ້ຽວຊ້າຍໄປນີ້ກໍຈະໄປທາງນະຄອນຫຼວງວຽງຈັນ. 337 ກິໂລແມັດ ລ້ຽວຂວາໄປນີ້ກໍຈະລົງໄປປາກເຊ 335 ກິໂລແມັດ ທີ່ໄປຊື່ກໍຈະເປັນດ່ານນາເພົ້າ ຊາຍແດນຫວຽດ ກໍຖືວ່າ 146 ກິໂລແມັດ. ກໍເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ຈະຂໍຈົບພຽງເທົ່ານີ້.